ນີ້ ຄັກເນາະ. ມີຜູ້ໄທເມືອງວັງບໍ່? ໂດຍ. ໂອ້ ຄັນວ່າສົມມຸດວ່າເອົາຜົວເອົາເມຍປຸບແລ້ວແມ່ນວ່າ ມາແຕ່ງເມຍປຸບແລ້ວຕ້ອງໄດ້ມານອນຢູ່ນີ້ສາມມື້ກ່ອນ. ໂດຍ. ສຽງໄກ່ສຽງຫຍັງ. ໂອ້ ປ່ຽນແປງຫຼາຍເນາະ. ປ່ຽນແປງຫຼາຍອັນແລ້ວ. ມີໄຟຟອກໄຟຟ້າ. ນີ້ພີ່ນ້ອງ ອັນນີ້ໂຮງຮຽນບ້ານມ່ວງສຸມ. ຢືນຢູ່ນີ້ໃກ້ໆນີ້ ຕັ້ງຢູ່ອັນທ່າມກາງຫຸບເຂົາເລີຍ. ເປັນໝູ່ບ້ານນ້ອຍໆນີ້ເນາະ. ຈາກກິນເຂົ້າກິນນ້ຳເສັດສິ້ນເປັນທີ່ຮຽບຮ້ອຍເນາະ ບັດນີ້ເຮົາກໍໄດ້ໄກນຳທ່ຽວສອງຄົນພີ່ນ້ອງເອີຍ. ສອງພີ່ນ້ອງພາເຮົາທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານເນາະ. ອັນນີ້ຄືບ້ານມ່ວງສຸມພີ່ນ້ອງ ເປັນໝູ່ບ້ານນ້ອຍໆເນາະ ຊົນເຜົ່າຜູ້ໄທ. ໂອ້ ຄັກເນາະ ເຂົາເຈົ້າຫ້ອຍບ່ວງຫ້ອຍຫຍັງເນາະ. ຫ້ອຍແບບນີ້ເລີຍພີ່ນ້ອງ ຕັດໄມ້ໄຜ່ມາແລ້ວກໍຫ້ອຍຕ້ອງແຕ່ງຄືຈັ່ງຊີ້ເນາະ. ນີ້ ເຂົາເຈົ້າຫ້ອຍຈັ່ງຊີ້ໄດ໋ ນີ້. ຄັກເນາະ ປູກຜັກຢູ່ເທິງນີ້ເລີຍ. ນີ້ ໂອ້ ມີຕູ້ມີຫຍັງອີກ. ໂອ້ ອັນນີ້ບໍ່ເຮືອນດອງ ນີ້ບໍ່? ໂອ້ ພາອາຈານມາພີ້ກ່ອນ ມາເບິ່ງນີ້ກ່ອນ ມາເບິ່ງພີ້ ຍ່າງເຂົ້າໄປພີ້ ໃກ້ໆພີ້ ຊິສອບຖາມນີ້ ເຂົ້າໄປເກີເຮືອນນີ້ ເກີເຮືອນ. ໂອ້ ອັນນີ້ນີ້ຮີດຜູ້ໄທນີ້ແມ່ນ ຄັນແຕ່ງດອງ ນັບຕັ້ງແຕ່ມື້ແຕ່ງແລ້ວແມ່ນ ຄັນວ່າຕ້ອງໄດ້ມານອນຢູ່ນີ້ບໍ່? ໂດຍ. ໂອ້ ນອນຢູ່ນີ້ຈັກຄືນ? ສາມ. ສາມຄືນ. ໂດຍ. ເປັນຫຍັງຈຶ່ງນອນຢູ່ນີ້? ບໍ່ຮູ້ ເປັນຮີດຜູ້ໄທ. ເປັນຮີດຜູ້ໄທ. ໂດຍ. ໂອ້ ຮີດຜູ້ໄທເມືອງວັງບໍ່? ໂດຍ. ໂອ້ ຄັນວ່າສົມມຸດວ່າເອົາຜົວເອົາເມຍປຸບແລ້ວແມ່ນວ່າ ມາແຕ່ງເມຍປຸບແລ້ວຕ້ອງໄດ້ມານອນຢູ່ນີ້ສາມມື້ກ່ອນ. ໂດຍ. ໂອ້ ແລະຫຼັງຈາກນັ້ນລະສາມຄືນກັບມື້ທີສີ່ຈັ່ງໄດ້ເມືອເຮືອນຜົວໄດ້. ໂດຍ. ໂອ້ ນີ້ພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ຄືບໍ່ມີຄົນຢູ່ເລີຍເນາະ. ໂດຍ. ນີ້ພີ່ນ້ອງ ກ່ອນຊິເອົາ ຄັນຊັ້ນກະ ກ່ອນຊິເອົານີ້ກໍຕ້ອງໄດ້ປຸກອັນນີ້ກ່ອນເນາະ. ໂດຍ. ໂອ້ ເຂົ້າມາຮົ່ມພີ້ ແດດຮ້ອນ. ພີ່ນ້ອງ ນີ້ຮີດຜູ້ໄທແບບນີ້ແຫຼະພີ່ນ້ອງເອີຍ. ນີ້ຕ້ອງໄດ້ປຸກເຮືອນຄືຈັ່ງຊີ້ ຄິດວ່າເຮືອນເຂົາເຈົ້າເກີດລູກ ບໍ່ແມ່ນເນາະ. ໂອ້ ອັນນີ້ເປັນເຮືອນຂອງເຈົ້າບ່າວເຈົ້າສາວເນາະ. ໂດຍ. ຫຼັງຈາກທີ່ວ່າແຕ່ງດອງລຽບຮ້ອຍແລ້ວແມ່ນວ່າຕ້ອງໄດ້ມານອນຢູ່ນີ້ເພິ່ນວ່າເນາະ ເປັນຮີດຂອງຜູ້ໄທເມືອງວັງອ່າງຄຳ ເພາະວ່າຖິ່ນຖານຕົ້ນກຳເນີດຂອງໝູ່ບ້ານນີ້ກໍຍ້າຍມາແຕ່ເມືອງວັງອ່າງຄຳເນາະ. ໂດຍ. ຖ້າເຈົ້າແລ້ວແມ່ນເກີດຢູ່ນີ້ເນາະ. ໂດຍ. ໂດຍບໍ່ຮູ້ຊ້ຳວ່າກົກເຫງົ້າມາແຕ່ພຸ້ນແມ່ນບໍ່? ມາກໍວ່າຜູ້ໄທຈ້ອຍໆເນາະ. ມາຢູ່ນີ້ເລີຍພີ່ນ້ອງເນາະ. ໄດ້ຮຽນໜັງສືຢູ່ບໍ່ອີນາງທັງສອງຄົນ? ຮຽນ. ຮຽນຢູ່ບໍ່? ຮຽນ. ຫ້ອງໃດ? ມ.1. ອັນນີ້ເດ? ມ.1. ມ.1 ຄືກັນ. ອອກແລ້ວ. ອອກແລ້ວ ບໍ່ໄດ້ໄປຮຽນແລ້ວດຽວນີ້? ອອກແຕ່ດົນແລ້ວ. ອອກແຕ່ດົນແລ້ວ. 2 ປີແລ້ວ. ໂອ້ ຄັນຮຽນ ກະປີນີ້ກະ ມ.3. ໂອ້ ຮຽນຢູ່ໄຮ່ທ່ານາຫຼວງນີ້ແຫຼະຫວາ? ຮຽນຢູ່ນາຫຼວງ. ດຽວນີ້ລະອອກແລ້ວ ໄປຫາເງິນ. ບໍ່ໄດ້ໄປ. ບໍ່ໄດ້ໄປຊິເລີຍ ຢູ່ເຮືອນ. ນີ້ນ້ອງນ້ອຍໃນຊົນນະບົດພີ່ນ້ອງເນາະ ໝູ່ບ້ານ. ຢູ່ເຮືອນກໍເຮັດອີ່ສັງຢູ່ເຮືອນ? ໄປສວນມັນ. ໄປສວນມັນຕົ້ນ ເຮັດສວນມັນ. ຄັນຍາມນານີ້ເຮັດນາບໍ່? ໂດຍ. ໂອ້ ເຮັດໄຮ່ເຮັດນາ. ບ້ານນີ້ມີນາພີ່ນ້ອງເນາະ ສ່ວນຫຼາຍນີ້ຈະເຮັດນາຫຼາຍກວ່າເຮັດໄຮ່ເນາະ. ໂດຍ. ບ້ານນີ້ນາເພິ່ນເຂົາເຈົ້າ ນາເຂົາເຈົ້າຫຼາຍເນາະ. ສ່ວນຫຼາຍຊົນເຜົ່າຜູ້ໄທນີ້ເຂົາເຈົ້າຈະບໍ່ມັກເຮັດໄຮ່ ສ່ວນຫຼາຍຈະເຮັດແຕ່ນາ ແລ້ວກໍເຮັດສວນມັນສວນຫຍັງຕ່າງໆນັ້ນເນາະ ແລ້ວກໍປູກຜັກແມ່ນບໍ່? ໂດຍ. ດຳປາກໍເກັ່ງເນາະໄທເຈົ້າເນາະ. ພໍໄດ້. ພໍໄດ້ຢູ່ເນາະ. ໄປ ຊິພາອ້າຍໄປເລາະທາງໃດອີກບັດນີ້ ໄປ ຍ່າງມາໄປທາງເລີຍອີກນີ້ ທາງນີ້ບໍ່? ໂດຍ. ໂອ້ ຕົ້ນໄມ້ຢາກບັກ ຖືກບັກຫຼາຍເນາະນາງເນາະ. ໂອ້ ເຂົາໄຟຟ້າ. ໂອ້ ເຂົ້າໄຟຟ້າເຂົາເຈົ້າໃຫ້ບັກເນາະ. ນີ້ພີ່ນ້ອງ ແຕ່ກ່ອນນີ້ບໍ່ຕຸກມານີ້ ໝູ່ບ້ານນີ້ໄຟຟ້ານີ້ຍັງບໍ່ທັນເຂົ້າ ຕົ້ນໄມ້ນີ້ຫຼາຍ. ອັນນີ້ຄືຊິແມ່ນເຮືອນນາຍບ້ານແລ້ວ ຕາມຊື່ນາຍບ້ານເກົ່າແມ່ນບໍ່? ໂອ້ ນີ້ພີ່ນ້ອງ ທຳເບິ່ງທຳມະຊາດນີ້ ສວຍງາມເດ້ ບ້ານເພິ່ນນີ້ ຮົ່ມລື່ນກົມກືນ. ມີຫຍັງ ສຽງຫຍັງ ຄືສຽງໄກ່ ສຽງຫຍັງ? ຮະ? ໄກ່ຮ້ອງບໍ່? ຄືມີສຽງນົກອີກ ມີສຽງນົກອີກບໍ່? ນົກຈອກ. ໂອ້ ຄືນອນຄັກແທ້ນີ້. ສະບາຍດີ. ໂອ້ ເນາະ ເປັນພະຍາດພະເລີ. ໂອ້ ຜູ້ໄມ້ເຮືອນໄມ້ຊານກອງຄລຶບຢູ່ເນາະ. ປານນີ້ຍັງມາເນາະ. ສະບາຍດີ. ປາ ຕຸ້ຍຜີອີກບາດນີ້. ຕະກີ້ຄືບໍ່ຕຸ້ຍຜີແນວນີ້ ເນາະ ຕ່າງແຕ່ເກົ່າເນາະ. ໂອ້ຍ ຕ່າງຫຼາຍແທ້ນີ້. ພີ່ນ້ອງເອີຍ ອັນນີ້ໃນບ້ານ ບ້ານມ່ວງສຸມແຕ່ເກົ່ານີ້ ຄົນຮັກຄົນແພງ ແຕ່ສະໄໝມາສອນຢູ່ພີ້ ພີ່ນ້ອງເນາະ ແຕ່ມາສອນຢູ່ຫ້ວຍທ່ານາຫຼວງ. ມາເລາະເບິ່ງບ້ານເບິ່ງເມືອງນີ້ແຫຼະ ບໍ່ໄດ້ມາແຕ່ດົນແລ້ວ. ກໍເລີຍມາເບິ່ງ ໂອ້ ປ່ຽນແປງຫຼາຍເນາະ. ປ່ຽນແປງຫຼາຍອັນແລ້ວ. ມີໄຟຟອກໄຟຟ້າ. ເຂົ້າມາໄດ້ກິນນ້ຳເຢັນແລ້ວບັດນີ້ເນາະ. ໄດ້ກິນແລ້ວ. ເຂົ້າປາອາຫານ ຊີ້ນປາອາຫານກໍຖືວ່າບໍ່ບູດບໍ່ເນົ່າແລ້ວບັດນີ້ເນາະ. ມີຕູ້ເຢັນແຊ່ເນາະ. ບໍ່ໄດ້ໄປໃສເລີຍບໍ່? ຢູ່ແຕ່ບ້ານບໍ່? ບໍ່ໄດ້ໄປໃສໃດເດ້ ເຮົາເປັນໂສ້ເປັນອັນນີ້. ເປັນກະເພາະ ເປັນຫຍັງ ເປັນຮ້ອນ ເປັນຫຍັງ. ເປັນໂລກກະເພາະເນາະ. ຄັນຊິວ່າແລ້ວກໍໄດ້ ຈັກເອົາໄປສ້າງໂປ ຈັກເອົາໄປສ້າງເຮັດແນວໃດ. ກິນຢານັ້ນບໍ່? ຮາກໄມ້ບໍ່? ກິນຮາກໄມ້ຮາກຢາໄປໃນນັ້ນແຫຼະ. ຕົ້ມກິນນັ້ນແຫຼະເນາະ. ຢູ່ເຮືອນເບິ່ງລູກເບິ່ງຫຼານນັ້ນແຫຼະເນາະ. ເບິ່ງຫຼານຢູ່ໃນເຮືອນ. ໂອ້ ເຈົ້າກໍຍັງແດງຮຸ່ນໆຢູ່ເດ້ກະໂຕເຈົ້າ. ຍັງຄັກຢູ່ເດ້. ຢູ່ທາງໃດໄປທາງໃດເດ້ດຽວນີ້? ດຽວນີ້ນະ ໂອ້ ຢູ່ເມືອງນອງ. ເອົາແລ້ວບໍ່ ຄອບຄົວບໍ່? ສ້າງແລ້ວຄອບຄົວຢູ່ເມືອງນອງພຸ້ນ. ໄດ້ລູກໄດ້ເຕົ້າ ໄດ້ລູກສອງຄົນແລ້ວ. ແນ່ ໄດ້ສອງຄົນແລ້ວ. ໂອ້ ແລ້ວກະນີ້ແຫຼະ ອາຊີບກໍປ່ຽນຈາກຄູ ແລ້ວກໍມາເຮັດອາຊີບຖ່າຍຄລິບ. ອາຊີບແນວນີ້ບາດນີ້. ແມ່ນແຫຼະ ຈັບນີ້ແຫຼະ ສຳພາດ ທ່ຽວໄປແນວນີ້. ໄປແນວນີ້ ໄປແຕ່ລະບ້ານ ແຕ່ລະເມືອງ ແຕ່ລະເຮືອນ ແຕ່ລະບ່ອນ ໃຫ້ເຂົາເຈົ້າເຫັນຫຼາຍບ່ອນຫຼາຍທີ່. ບ່ອນບໍ່ໄດ້ເຫັນ ບ່ອນບໍ່ໄດ້ເຄີຍເຫັນ ບໍ່ເຄີຍໄປກໍໄດ້ເຫັນໄດ້ເບິ່ງແລ້ວບັດນີ້. ອອກນຳໂທລະທັດ ອອກນຳຫຍັງຫັ້ນແຫຼະ ເນາະ. ໃນຊ່ອງໂທລະພາບຊ່ອງເກົ່ານັ້ນອອກຕະຫຼອດດອກ. ສ່ວນຫຼາຍນີ້ມີແຕ່ໄດ້ຍິນສຽງຂ້ອຍ. ບາງຄົນອາດຊິບໍ່ຮູ້. ແມ່ນແຫຼະ ຊຸດນັ້ນກໍໄດ້ຍິນແຫຼະ ມາຊຸດນັ້ນແຕ່ປີນັ້ນນະ. ແມ່ນບໍ່? ໄດ້ຍິນແລ້ວ. ເອົາເດີ ເຖົ້າເດີ ຢູ່ດີມີແຮງ. ເຈົ້າ ໂອ້ຍ ຂອບໃຈເຈົ້າ. ໄປກ່ອນ ໄປເລາະອີກກ່ອນ. ໄປເລາະອີກ. ໄປ. ມານຳລົດຈັກບໍ່? ລົດຈັກມາຈອດໄວ້ເຮືອນແກ້ວຕາ ເຮືອນລູກຫຼານນີ້ແຫຼະ. ພໍດີມາປະສົບພໍ້ເພິ່ນຢູ່ນັ້ນ ກໍເລີຍຢູ່ນັ້ນເລີຍ ປະນັ້ນ. ນີ້ ອັນນີ້ລົງໄປນີ້ເປັນທ່າ ຫ້ວຍນ້ຳຕົວນີ້ເນາະ. ອັນນີ້ເອີ້ນຫ້ວຍນ້ຳຫຍັງ? ນ້ຳນີ້ ນ້ຳມົງສຸມບໍ່? ໂອ້ ເປັນນ້ຳມົງສຸມເລີຍ. ດຽວນີ້ເຂົາເຈົ້າຍັງເອົານ້ຳຜ່າກາງບ້ານຢູ່ບໍ່? ບໍ່ມີແລ້ວບໍ່? ເອົານ້ຳເຮັດນາແຊງ ບໍ່ໄດ້ເຮັດນາແຊງແລ້ວ? ບໍ່ໄດ້. ອັນນີ້ໂຮງຮຽນເນາະ. ເສັງແລ້ວບໍ່ນີ້ ໂຮງຮຽນນີ້? ຍັງ. ຍັງບໍ່? ອາຈານບໍ່ໄດ້ມາເລີຍ. ໄປ ພາໄປເບິ່ງນຳໂຮງຮຽນແດ່. ໂອ້ ໄປເລາະເບິ່ງໂຮງຮຽນກ່ອນ. ໂອ້ ທ່ານ້ຳຕົວນີ້ເນາະ ບ່ອນຊາວບ້ານລົງໄປຊັກຜ້າອາບນ້ຳຢູ່ນີ້ເນາະ. ໂອ້ ພີ່ນ້ອງ ນີ້ອອກມາຈາກບ້ານເພິ່ນກໍບໍ່ໄກ. ໂອ້ ຄັກເອີຍ ນີ້ ນີ້ພີ່ນ້ອງ ອັນນີ້ໂຮງຮຽນບ້ານມົງສຸມ. ຢືນຢູ່ນີ້ໃກ້ໆນີ້ ຢ່າໄປໄກ ຈັກໜ້ອຍເຈົ້າຮ້ອນ. ຢ່າເຂົ້າມາອີກລະ. ນີ້ເປັນໂຮງຮຽນບ້ານມົງສຸມເດີພີ່ນ້ອງ ນີ້ນະ. ນີ້ ອັນນັ້ນເປັນຫໍພັກເນາະ ຫໍພັກຄູ. ອັນນີ້ເປັນໂຮງຮຽນ. ອັນນີ້ຄືໂຄງການອາຫານທ່ຽງ ບ່ອນແຕ່ງຢູ່ຄົວກິນ. ອັນນັ້ນແມ່ນສາງເຂົ້າສາງອາຫານເນາະ. ເວລາເພິ່ນຢາກເອົາແນວຢູ່ແນວກິນ ເປັນໝໍ້ ຖ້ວຍ ບ່ວງ ຈານຊາມ ກໍຈະເອົາຈາກນັ້ນລົງມາເຮັດແຕ່ງກິນຢູ່ນີ້ເນາະ. ແລ້ວກໍຈະໃຫ້ນັກຮຽນມາກິນຢູ່ນີ້ເນາະ. ຍ່າງເຂົ້າໄປເບິ່ງໃກ້ໆກ່ອນ. ອັນນີ້ໂຮງຮຽນ ໂອ້ ປ.1 ນີ້ເນາະ. ມີອີກ ນີ້ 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 ປ.1 ປ.2 ນີ້ ປ.3 ແຕ່ເປັນແຖວໃຜແຖວມັນເນາະ. ໂອ້ ຮຽນຮ່ວມກັນເລີຍພີ່ນ້ອງເນາະ ລວມກັນ. ອັນນີ້ຂ້າງດ້ານນີ້ຈະເປັນ ປ.1 ກະດານເບື້ອງຟາກນີ້ເນາະ ປ.1 ເນາະ. ປ.1 ນີ້ພີ່ນ້ອງ ປ.2 ນີ້ ອັນນີ້ ປ.3 ຄືສະໄໝອາຈານສອນເລີຍນີ້ ຄືສະໄໝອາຈານສອນມັດທະຍົມເລີຍ ແບບນີ້ແຫຼະໂຮງຮຽນ ໂຮງຮຽນຫ້ວຍທ່າ. ແຕ່ກໍຊິຄັກຢູ່ ເປັນແບບໄດ້ເຫັນວິຖີຊີວິດແບບດັ້ງເດີມພີ່ນ້ອງເນາະ. ອະດີດທີ່ເຄີຍສິດສອນນັກຮຽນວ່າຊັ້ນຊະ ເຮົາກໍມີຄວາມອົບອຸ່ນເດ້ເນາະ ໄດ້ສອນນັກຮຽນ ຫວນຄືນອະດີດ. ແຕ່ນີ້ຄັກເລີຍຢູ່ນີ້ເນາະ ເພາະວ່າຫໍພັກກໍຊິຢູ່ນີ້ ໃກ້ໆນີ້ ນີ້ ສາຍນ້ຳກໍຢູ່ທາງດ້ານລຸ່ມເນາະ. ນີ້ເອົາ ຍ່າງມາເບິ່ງກ່ອນ ເຂົາເຈົ້າທ່ານັ້ນກໍໄດ້. ນີ້ ອັນນີ້ເປັນຫໍພັກພີ່ນ້ອງ ຫໍພັກຄູນີ້ ເປັນຊາວບ້ານເພິ່ນເປັນຜູ້ເຮັດ ຜູ້ປຸກຜູ້ສ້າງໃຫ້ເນາະ. ລົງໄປນີ້ຈະເປັນນ້ຳມົງສຸມເນາະ ເປັນນ້ຳມົງສຸມ. ນີ້ ເຂົາເຈົ້າລົງໄປຊັກເຄື່ອງ ເຂົາເຈົ້າກໍຈະມີບ່ອນອັນນັ້ນໄດ໋. ໂອ້ ເອເລີຊັກເຄື່ອງບໍ່? ນີ້ ໂອ້ ສະບາຍເນາະ. ໂອ້ ປາກໍຫຼາຍເນາະນີ້ເນາະ. ວັງສະຫງວນບໍ່? ວັງສະຫງວນບໍ່ນີ້? ໂອ້ ດິນດຳນ້ຳຊຸ່ມພີ່ນ້ອງເອີຍ. ນີ້ລົງໄປນີ້ ປານີ້ກໍຫຼາຍໆນີ້. ໂອ້ ສົມພໍດອກ ເຂົາເຈົ້າວ່າໄປດຳປູດຳປາ ພໍໄດ້ຢູ່ໄດ້ກິນ. ນີ້ເປັນສາຍນ້ຳໃກ້ໆນີ້ໂລດນີ້. ທາງດ້ານເທິງນີ້ຊິເປັນນ້ຳໂຕນ ໂຕນຕາດບໍ່ຈັກນີ້. ນີ້ ໂອ້ ຈາກໆລົງມາເລີຍນີ້. ນີ້ ງ່າຍໆ ພີ່ນ້ອງ. ນີ້ ແຕ່ນີ້ຊິເປັນ ໂອ້ ເປັນທ່າລົງຄືກັນ. ໂອ້ ເປັນວັງເນາະ. ໂອ້ ປາຫຼາຍເລີຍພີ່ນ້ອງ. ນີ້ ສາຍນ້ຳຄັກໆເນາະ. ໂອ້ ອັນນັ້ນເປັນຄວັນຍົນເດ້ນີ້. ນີ້ ທຳມະຊາດທີ່ສວຍງາມ. ຄັກ ບັນຍາກາດບ້ານເພິ່ນນີ້ ໂຮງຮຽນຢູ່ຕິດກັບບ້ານເລີຍນີ້ ຢູ່ທ່າມກາງທຳມະຊາດ ແລ້ວກໍຫຸບເຂົາ. ແຕ່ກ່ອນນີ້ຕົ້ນໄມ້ຫຼາຍນີ້ຄັກເນາະ ດຽວນີ້ມັນຈະເປົ່າແປນຫຼາຍເລີຍເນາະ. ໄປເລາະທາງເລີຍອີກ ໄປ ໃຫ້ນ້ອງໆພາເລາະ. ຄັກເດີບ້ານເພິ່ນນີ້ເດີ ບ້ານມົງສຸມນີ້. ຊົນເຜົ່າຜູ້ໄທໄປຢູ່ໃສນີ້ ຖືວ່າຈະເລີນບ່ອນນັ້ນເນາະ. ເຂົາເຈົ້າມັກ ເຂົາເຈົ້າດຸພີ່ນ້ອງເອີຍ. ນີ້ນັບຕັ້ງແຕ່ຕົ້ນໄມ້ ຕົ້ນໄມ້ກິນໝາກເນາະ ເປັນໝາກງິ້ວຍັດໃສ່ເຮັດໝອນ ກະຖືວ່າເຂົາເຈົ້າປູກໝົດນີ້. ເຂົາເຈົ້າເຮັດດີເວີຍ. ນີ້ເລົ້າເຂົ້າກະຫຼັງບັກໃຫຍ່. ອັນນີ້ເສັ້ນທາງແຕ່ກ່ອນໄປທາງນີ້ເນາະ. ດຽວນີ້ໄດ້ທ່ຽວຢູ່ບໍ່ທາງນີ້? ບໍ່ໄດ້ທ່ຽວແລ້ວ. ໄປເມືອໂຊນລະໄປ. ເອີ ຖ້າໄປໂຊນລະໄປເນາະ ໄປເມືອໂຊນເນາະ. ນີ້ຍັງເຮັດສວນຜັກຢູ່ເດ້. ອັນນີ້ເປັນຜາພີ່ນ້ອງ ທາງໄປແຕ່ເກົ່າຈະໄປທາງນີ້ ໄປໄຮ່ໄປສວນນີ້. ເຂົ້າມາທາງນີ້ເປັນ ອັນນີ້ແມ່ນສາຍໄຟທີ່ເຂົາເຈົ້າຕໍ່ມາແຕ່ຕາດແມ່ນບໍ່? ໂອ້ ອັນນີ້ເປັນພວກໃຊ້ພະລັງງານນ້ຳເນາະ ໃຊ້ໄດປັ່ນເນາະ. ອັນນີ້ລຸ້ນນີ້ໃຊ້ໄດປັ່ນເອົາ. ໂອ້ ໝູ່ບ້ານໃນຊົນນະບົດພີ່ນ້ອງ ເປັນໝູ່ບ້ານດັ້ງເດີມ ດັ້ງເດີມ. ສະບາຍດີ. ສະບາຍດີ. ໂອ້ ໄດ້ລູກແລ້ວເນາະ ໄດ້ລູກແລ້ວ. ສອງຄົນແລ້ວເດ້ ຜູ້ນີ້ກັບຜູ້ນີ້. ສອງແລ້ວ. ສອງແລ້ວ. ຜູ້ເລີແດ່? ຜູ້ນີ້. ເອີ ເອົາຜົວຢູ່ບ້ານເນາະເຈົ້າເນາະ. ແມ່ນແລ້ວ ເອົາຜົວຢູ່ບ້ານ. ອາຈານນີ້ໄດ້ຈັກຄົນແລ້ວ? ສອງແລ້ວໄດ໋ ລູກເມຍໄດ໋. ອາຈານລະບໍ່ມີຈັກຄົນອາຈານ ມີແຕ່ເມຍໄດ້ສອງແລ້ວ. ເອີ ນີ້ພີ່ນ້ອງ ເອົາເຮັດໄຮ່ເຮັດນາແລ້ວເນາະ ຢູ່ບ້ານເນາະ. ເຮັດໄຮ່ເຮັດນາ. ເອີ ບັດຜົວເດ້ຊະ? ໄປວຽກບໍ່? ໄປວຽກແລ້ວ. ເອີ ຜູ້ເປັນເມຍລະເອົາລູກຢູ່ເຮືອນ. ເອີ ເຮັດໄຮ່ເຮັດນາພີ່ນ້ອງເອີຍ. ຄັກ ນີ້ບ້ານເພິ່ນຮົ່ມລື່ນກົມກືນ. ໂອ້ ຫາຟືນຫາຫຼົວມາໄວ້ເນາະ ເຕັມກ້ອງຕາລ່າງເລີຍພີ່ນ້ອງເອີຍ. ໂອ້ ບັນຍາກາດມ່ວນຊື່ນໂຮແຊວ. ໂອ້ ຜູ້ຍິງຜູ້ຊາຍ? ຜູ້ຊາຍ. ຊາຍມາສອງເລີຍ. ໂອ້ ສ່ຳຊິເອົາຄ່າດອງເຈົ້າເນາະ. ເອີ ບໍ່ໄດ້ຄືເລີຍເນາະ. ມີໂຮງສີແລ້ວ ບໍ່ໄດ້ຕຳເຂົ້າແລ້ວເນາະ ບັດນີ້ເນາະ. ແຕ່ລະຫຼັງຄາເຮືອນເນາະ ມີແຕ່ໂຮງສີໝົດເລີຍ. ໂອ້ ມີແຕ່ຂາວອຸກຊວກຢູ່ເນາະ ໃຜກໍເນາະ. ອ້າວ ກະເທີຍບໍ່? ນ້ອງເຈົ້າກະເທີຍບໍ່? ເຈົ້າເດ້ຊະ? ເຈົ້າກໍບໍ່ໄດ້ ຈະເປັນຜູ້ຊາຍ. ເບິ່ງດູ ເບິ່ງຄະລຳມັນມີຢູ່. ໄປກັນເດີ ຂອບໃຈຫຼາຍໆ ຢູ່ດີມີແຮງ. ໄປ ມາທາງພີ້ ໄປຕາມທາງພີ້. ອ້າວ ເລາະ ໃຫ້ນ້ອງນຸ່ງພາເລາະນີ້ ລູກຫຼານພາເລາະນີ້ ເລາະບ້ານພີ່ນ້ອງເອີຍ. ສອບຖາມພໍ່ແມ່ປະຊາຊົນເນາະ ໄປຫຼາຍບ່ອນ ເຫັນຫຼາຍທີ່. ໂອ້ ໝາກພ້າວນີ້ຖືວ່າບັກມາເລີຍເນາະ. ເຂົ້າມາເລີຍ ນີ້ເປັນເຮືອນບູຮານເກົ່າແກ່ດັ້ງເດີມ ໝູ່ບ້ານໃນຊົນນະບົດລາວແທ້ໆເນາະນີ້ເນາະ. ນີ້ໄປທາງພີ້ ໄປທາງພີ້ ເລາະທາງພຸ້ນ. ນີ້ເຮືອນກໍຍັງເປັນເຮືອນເກົ່າແກ່ບູຮານດັ້ງເດີມ. ໂອ້ ເຂົາເຈົ້າກໍມ້າງຫຼາຍເລີຍເນາະ. ອັນນີ້ບໍ່ເຮືອນເຖົ້າກິດນະແມ່ນບໍ່? ບໍ່ແມ່ນບໍ່? ເຮືອນທາງໃດເຮືອນເຖົ້າກິດ? ຢູ່ແຕ່ເໜືອພຸ້ນບໍ່? ເອີ ໝູ່ບ້ານໃນຊົນນະບົດພີ່ນ້ອງ ຖືວ່າບ້ານເພິ່ນນີ້ກໍຖືວ່າງຽບສະຫງົບເຂົ້າມາເລີຍ. ຕັ້ງຢູ່ອັນທ່າມກາງຫຸບເຂົາເລີຍ ເປັນໝູ່ບ້ານນ້ອຍໆນີ້ເນາະ ຂອງຊົນເຜົ່າຜູ້ໄທ ສະອາດສະອ້ານ. ໂອ້ ອັນນີ້ກຳລັງຊິກໍ່ຫ້ອງນ້ຳຕົວນີ້ເນາະ ກຳລັງຊິເຮັດຫ້ອງນ້ຳ. ນີ້ເປັນລານ ພະລານນີ້ເຮັດຫ້ອງນ້ຳ. ໂອ້ ມີນ້ຳຕໍ່ມາຮອດເຮືອນເນາະ ຮອດເຮືອນຮອດຊານ. ອັນນີ້ເຮືອນເຖົ້າກິດນີ້ ແມ່ນ ອັນນີ້ບໍ່? ເອີ ແມ່ນແລ້ວ ນີ້ເຮືອນເຖົ້າກິດ. ເອົາຜົວ ເອົາເມຍຢູ່ໃສ? ກິດນີ້ໃສ່ບົວທອງບໍ່? ຢູ່ນີ້ແຫຼະ. ເອີ ນີ້ພີ່ນ້ອງ ນີ້ ນີ້ຄືເຮືອນຂອງນັກຮຽນ ມີແຕ່ນັກຮຽນໝົດນະແຖວນີ້ນະເນາະ. ຖືວ່າເຂົາເຈົ້າກໍເຕີບໂຕແລ້ວ ມີລູກມີເມຍ ມີຄອບມີຄົວ ມີລູກມີເຕົ້າຄົບໝົດແລ້ວເນາະ. ອັນນີ້ເຮົາມາເບິ່ງຄວາມປ່ຽນແປງພາຍໃນໝູ່ບ້ານ ຖືວ່າບ້ານເຂົາເຈົ້ານີ້ສະອາດສະອ້ານດີເນາະ. ຕັດກົກໄມ້ກົກຕອກອອກແລ້ວກໍແປ້ນບາດນີ້. ແຕ່ກ່ອນນີ້ ໂອ້ ແນມກໍບໍ່ໄດ້ສອດກັນນະນີ້. ນີ້ ອັນນີ້ເລີ່ມກວ້າງແລ້ວນີ້. ເລີ່ມກວ້າງອອກແລ້ວບ້ານ. ເລີອາຍ ເລີອາຍຜູ້ບ່າວບໍ່? ນີ້ໝູ່ບ້ານໃນຊົນນະບົດພີ່ນ້ອງ ບັນຍາກາດ. ຄັນຍາມແລງນີ້ງົວເຂົ້າມາຫຼາຍບໍ່? ງົວຄວາຍເຂົ້າມາຫຼາຍບໍ່? ຫຼາຍເນາະ. ຕິດຜາ ໄປໃສ່ກະຕັບ ໃສ່ກະແລັບໜູກະຖືກຢູ່ບໍ່? ຖືກເນາະ. ໜູຫວາຍບໍ່? ເອີ ຖືກໜູຫວາຍເນາະ ຖືກໜູວອກໜູຫວາຍ. ຄັກພີ່ນ້ອງ ມີນາຕິດໄດ້ນີ້ນະ. ອັນນີ້ເຮືອນພໍ່ຫອມມາລານີ້ ຢູ່ຢູ່ບໍ່ນີ້? ບໍ່ຢູ່ຊັ້ນບໍ່ຈັກ ໄປແລ້ວບໍ່? ເອີ ໄປວຽກໄປງານແລ້ວເນາະ. ນີ້ພີ່ນ້ອງ ສ່ວນບັດລູກເດ້ສະ? ລູກກໍໄປແລ້ວເດ້ ໄປແລ້ວເນາະ. ບໍ່ມີໃຜຢູ່ແລ້ວເນາະ. ເອົາຜົວໝົດແລ້ວບໍ່ສອງຄົນ? ຍັງຜູ້ໜຶ່ງ ຍັງຜູ້ໜຶ່ງເນາະ. ໂອ້ ນີ້ ອັນນີ້ແຕ່ເຮືອນຄົນລຶ້ງເຄີຍຮັກແພງນີ້. ຕອນແລງໆນີ້ງົວຄວາຍເຂົ້າມາຫຼາຍບໍ່? ເຕັມເລີຍແຫຼະເນາະ. ອໍ ບັນຍາກາດຄັກພີ່ນ້ອງ. ຄັນເຮົາຢາກໄດ້ບັນຍາກາດຄັກໆ ກໍຄືເຮົາຕ້ອງໄດ້ນອນກ່ອນຄືນໜຶ່ງ ນອນຄ້າງຄືນກ່ອນ ແລ້ວເຮົາຈຶ່ງຊິໄດ້ບັນຍາກາດທີ່ສວຍງາມເນາະ. ນີ້ ອັນນີ້ກໍຄືເຮືອນຂັນຄຳອັນນີ້ເນາະ ແມ່ນບໍ່? ໄປເຮັດວຽກແລ້ວບໍ່ນີ້? ໄປ ແລ້ວ. ເອີ ອັນນັ້ນເດ້ ເມຍລາວບໍ່? ບໍ່ແມ່ນຕິ? ບໍ່ແມ່ນບໍ່? ນ້ອງເຟີ ເອີ ນ້ອງເຟີເນາະ. ອັນນີ້ກໍທາງອອກແລ້ວນີ້ເນາະ. ໄປ ມາພີ້ເດີ ມາແລ້ວເດີ. ໂອ້ ອັນນີ້ຄືເສັ້ນທາງທີ່ຈະເຮົາເດີນທາງນັກຮຽນໄປສອນໄປຫຍັງຕ່າງໆເນາະ. ໂອ້ ຊຸມແຊວຫຍັງເນາະນີ້ເນາະ. ສະບາຍດີ. ໂອ້ ອ່ານ ວາສະໜາ ສະບາຍດີ. ມາເຮືອນນັກຮຽນກ່ອນບາດນີ້ ມີຢາກຈື່ພຸ້ນແຫຼະເນາະ ບໍ່ຢາກຈື່ພຸ້ນແຫຼະ ດົນເນາະ. ດົນກະລະແລ້ວເນາະ. ສະບາຍດີ. ໂອ້ ເວີຍເດີ. ຮະ? ມາຄົນດຽວແຫຼະ ລຸຍດຽວເລີຍເດ້ ມາຜູ້ດຽວເລີຍ. ອ້າວ ແລ້ວລະບໍ່ວຽກງານນີ້? ໄຮ່ນາຕາກ້າແລ້ວລະບໍ່? ຕົກກ້າແລ້ວບໍ່? ຝົນບໍ່ຕົກ. ເອີ ເອີ ດຽວຊິໂທຫາເທວະດາເດີ. ສົງໄສເພິ່ນຄາວຽກ ສົງໄສໄປຕົກທາງເໜືອ. ຈັ່ງໃດຂ້ອຍບອກມາຕົກທາງເຮົາແລ້ວເບິ່ນີ້ ບໍ່ໄດ້ເດ້ ໄປແຕ່ທາງນັ້ນໄດ້ບໍ່? ຊິບອກເພິ່ນແລ້ວເນາະ. ນີ້ ອັນນີ້ເຮືອນນັກຮຽນຄືກັນພີ່ນ້ອງເນາະ ສະດວກສະບາຍແລ້ວບັດນີ້ເນາະ ຕູ້ເຢັນກໍມີເນາະ. ຍັງແຕ່ສັນຍານເນາະບໍ່ມີ. ສັນຍານບໍ່ມີເນາະ. ວາສະໜາລາວເອົາເມຍມາຢູ່ເຮືອນບໍ່? ເອີ ແຈວມາເດ້ຊະ? ໄປແລ້ວ ໄປເຮັດວຽກ ໄປເຮັດວຽກແລ້ວ ສ້າງຄອບຄົວແລ້ວບໍ່? ຍັງນາ. ເອີ ໂອ້ຍ ລາວຍັງເຮັດເປັນສາວຢູ່ເນາະ. ໄປທຳງານຢູ່ເຊເລີລາວນັ້ນ. ໄປເຊໂປນ. ໂອ້ ໄປເຮັດວຽກເຊໂປນພີ່ນ້ອງເນາະ. ຖືວ່າລູກຫຼານກໍຖືວ່າຈົບມາແລ້ວກໍໄປຫາຊອກຮຽນຮູ້ດ້ວຍຕົວເອງໄດ້ ຫາເງິນຫາຄຳດ້ວຍຕົວເອງ ສົ່ງມາເຮັດເຮືອນເຮັດຊານ ຫຼືວ່າລ້ຽງພໍ່ແມ່ພີ່ນ້ອງເອີຍ. ນີ້ເປັນບ້ານຫຼັງນ້ອຍໆ ຊິ ໂອ້ ເກີບນີ້ຫຼາຍເນາະ ບໍ່ຮູ້ຈະເກີບໃຜໄປເກີບໃຜເລີຍນີ້ ເຕັມເລີຍ. ເກີບ ເອີ ມັນເຮັດຂວັນບໍ່? ເອີ ເຮັດຂວັນລູກບ້ານນານັ້ນແຫຼະ. ເອີ ສະບາຍດີ. ເອີ ບໍ່ສະບາຍເນາະ ມາເຮັດຂວັນ. ເອີ ຄົນໝົດບ້ານສົມພໍແລ້ວ ເກີບຫຼາຍແທ້ນີ້ ຄິດວ່າໄທເຮືອນນີ້ຫຼາຍແທ້ຫວາ. ເບິ່ງ ຂຶ້ນໄປເບິ່ງຈັກໜ້ອຍກ່ອນ. ເອີ ສະບາຍດີ. ສະບາຍດີ. ໂອ້ ເບິ່ງໂທລະສັບກໍໄດ້ເນາະ. ຄັກເອີຍ ຜູ້ເລີບໍ່ສະບາຍ ຜູ້ນີ້ ລູກ ຫຼານ ຫຼານ ຫຼານ. ເອີ ຫຼານນ້ອຍ ສາວຜູ້ນີ້ແຫຼະ. ໂອ້ ລູກສາວ. ລູກສາວ. ຫຼານລູກຊາຍ. ໂດຍ ນີ້ພີ່ນ້ອງ ຍັງແບບຮີດເກົ່າຄອງເດີມເດ້ ຄັນວ່າມີວຽກມີງານ ນັນລີກໍມາເຕົ້າມາໂຮມແບບນີ້ເນາະ. ໂອ້ ຮັກແພງກັນແທ້ໆ ມາຢາມດຽວ ສາມັກຄີດຽວ. ໂອ້ ມີຫຍັງ ມີຫຍັງກໍພາດຽວ ວ່າ ວ່າຢູ່ນີ້ ພາດຽວຄົ້ນຄວ້າ. ຂໍອະນຸຍາດບາດຄຳເດີ. ໂອ້ ແບບຮີດເກົ່າຄອງເດີມເນາະ. ນີ້ ເພິ່ນແຕ່ງພາເຂົ້າພານ້ຳ. ປະບໍ່ໄດ້ໂຕນີ້ເນາະ. ອໍ ຮີດ ເປັນຮີດເກົ່າຂອງເດີມແທ້ໆ. ຢູ່ແຕ່ທີ່ສະຖານຂອງເພິ່ນແຕ່ເກົ່າ ເຄີຍເຮັດໃນນັ້ນ. ຂອງປະເພນີ. ຊື້ໄກ່ກິນກໍໄດ້. ມາກໍປະສົບພໍ້ກັບເພິ່ນກຳລັງເຮັດພິທີ ຖ້າຕາມຄວາມເຊື່ອຂອງຊົນເຜົ່າຜູ້ໄທພີ່ນ້ອງ. ລູກຫຼານເຈັບໄຂ້ໄດ້ປ່ວຍເພິ່ນກໍໄດ້ເຮັດ. ແມ່ນແຫຼະ ເຈັບໄຂ້ໄດ້ພະຍາດ. ເຝົ້າເຈັບເຝົ້າໄຂ້ ມາປຶກສາຫາລືນຳເດີ ຄືໝໍອ້າຍນ້ອງ. 40 ລ້ານນະ ມາຍອມຊື້ຢູ່ຊື້ກິນ. ຢ່າ ຊື້ກິນເອົາ ມັນດີເລີຍ. ມີເສຍດາຍບໍ່? ມີນາ ມີເສຍດາຍນະ. ຄ່ອຍໝົດບໍ່ນີ້? ເຮີໝົດເລີຍ. ອັນນີ້ເຄື່ອງນັ້ນກໍແມ່ນລະຂອງເຈົ້ານັ້ນ. ນີ້ຈົມນະ ຈົມ ຄ່ອຍມີມື. ເຄື່ອງພັດເຄື່ອງທານີ້ກໍເຮີໝົດເລີຍນະ. ມີຊິ້ນມີແພ ເກີບຊົບກໍໄດ້. ໄດ້ໝົດແລ້ວນະ. ຢາປຸກນີ້ກໍປຸກຄັກ ຢາກໍດີ. ຢາເມົາຂ້າງໃນເນາະ. ເມົາຂ້າງໃນລະບໍ່ປຸກ ຢານີ້ຄັກຂະໜາດເລີຍປຸກ ກະໄດ້ດູດ. ຍອມພິນຍອມແມ່ນພະຍາເຊັ່ນມັນມີເຮີ ມືຊູບລະ. ເອົາແລ້ວ ເອົາແລ້ວແມ່ຢາເຊັ່ນ. ຢາມັນລົງໄປ ໂອ້ຍເລີຍ. ບັນຍາກາດຂອງໝູ່ບ້ານພີ່ນ້ອງ ເມື່ອກີ້ນີ້ໄດ້ຂຶ້ນໄປເບິ່ງພິທີຕາມຄວາມເຊື່ອ ເວລາລູກຫຼານເຂົາເຈົ້າເຈັບເປັນເອັນອຸ່ນ ເຂົາເຈົ້າກໍໄດ້ເອົາໝໍເອົາຫຍັງມາເຮັດຕາມຮີດຕາມຄອງເນາະ ແກ້ໃຫ້ມັນຖືກຂອດຖືກຊ່ອງວ່າງເນາະ. ນີ້ແຫຼະ ເຮົາກໍໄດ້ລົງມາເອົາຮູບພາບບັນຍາກາດຂອງໝູ່ບ້ານຕໍ່ໃນບັນຍາກາດຍາມຕອນທ່ຽງເນາະ. ເດີນມາຮອດຕອນທ່ຽງ ເຮົາກໍເກັບເອົາບັນຍາກາດຕອນທ່ຽງໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເລີຍ ແຕ່ກໍກິດຈະກຳຈະບໍ່ຄ່ອຍມີຫຼາຍເນາະ. ອັນນີ້ຄືໝູ່ບ້ານຊົນເຜົ່າຜູ້ໄທພີ່ນ້ອງເນາະ ເປັນໝູ່ບ້ານນ້ອຍໆເນາະ ທີ່ຕັ້ງຢູ່ທ່າມກາງທຳມະຊາດທີ່ສວຍງາມພີ່ນ້ອງເອີຍ. ນີ້ເປັນໝູ່ບ້ານນ້ອຍໆ ແຕ່ສ່ວນຫຼາຍໃນເຮືອນເພິ່ນນີ້ຈະເປັນເຮືອນແປ້ນໝົດເນາະ. ມາສຸດແຕ່ກ່ອນນີ້ຈະບໍ່ຄ່ອຍມີຕົ້ນໄມ້ບາງ ບາດນີ້ຕົ້ນໄມ້ຈະໜາເລີຍໃນທົ່ວບໍລິເວນຂອງເດີ່ນບ້ານເນາະ. ນີ້ ໄປ ບາດນີ້ໄປທາງເລີຕໍ່ ໄປທາງນີ້ເນາະ ໂຄ້ງພຸ້ນເນາະ. ທາງໃດເຮືອນເຈົ້ານີ້ ບໍ່ຈື່ແລ້ວ ເໜືອພຸ້ນບໍ່? ທາງພຸ້ນບໍ່? ໄປ ເລາະເລີຍພີ່ນ້ອງເນາະ. ໂອ້ ນີ້ ໂອ້ ຄັນໄດກໍຫັກແລ້ວແມ່ເຖົ້າເອີຍ ຢ່າລົງເດີທາງນີ້ເດີ. ໂອ້ໂຫ ຮະ ເຮືອນໃຜກໍຜູ້ນີ້? ເຮືອນໃນບ້ານບໍ່? ໂອ້ ອັນນີ້ເຮືອນໃນບ້ານໃໝ່ເນາະ. ໂອ້ ຂາຍເຄື່ອງຫຼາຍເນາະບ້ານນີ້ເນາະ ຂາຍເຄື່ອງທຸກຫຼັງຄາເລີຍເນາະ. ປາຂີ້ຝຸ່ນອັນນີ້. ເສັ້ນທາງນີ້ມານີ້ເນາະ ອອກໄປພຸ້ນ. ໂອ້ ກຳລັງກິນເຂົ້າ. ອ້າວ ເຊີນແຊບ. ນີ້ ໂອ້ ເປັນເຮືອນແບບມຸງໄມ້ນຳເນາະ ມຸງສັງກະສີນຳ ນ້ອງເອີຍ. ໄປ ຖືວ່າເຮືອນແບບເກົ່າແກ່ ເຮືອນດັ້ງເດີມນີ້ເລີ່ມຈະຖືກມ້າງໄປແລ້ວເດ້ພີ່ນ້ອງ ຖືກທົດແທນດ້ວຍກະເບື້ອງ ດ້ວຍສັງກະສີເນາະ. ແລ້ວກໍຕໍ່ໄປນີ້ ຄັນມີເງິນມີຄຳກໍເປັນເຮືອນກໍ່ແລ້ວເນາະນາງເນາະ. ໂດຍ ຈະບໍ່ຄ່ອຍມີແລ້ວເຮືອນແບບດັ້ງເດີມບາດນີ້ເນາະ ແຕ່ນີ້ເຂົາເຈົ້າກໍຍັງຮັກສາໄວ້ຫຼາຍຢູ່ເນາະ. ເປັນເຮືອນໄມ້ ປຸກເຮືອນໄມ້ນີ້ມັນ ໜຶ່ງນີ້ເລື່ອງໄມ້ຫາງ່າຍ ສອງມາກໍເວົ້າເລື່ອງຕົ້ນທຶນບໍ່ສູງ ສາມກໍມັນເຢັນພີ່ນ້ອງເອີຍ ຄັນເຮົາປຸກເຮືອນໄມ້ຄືຈັ່ງຊີ້ເນາະ. ໄປຊິເລີນີ້ ໄປເມືອສູນ. ມາແຕ່ສູນ. ໂອ້ ມາແຕ່ສູນ. ມາແຕ່ສູນ. ຄັກເນາະ ບ້ານເຈົ້າເນາະ. ໂອ້ ສຸດຍອດ. ນີ້ພີ່ນ້ອງ ອັນນີ້ເສົາເຮືອນເຂົາເຈົ້ານີ້ຄັກເວີຍ ເປັນເສົາຫົກຫຼ່ຽມແປດຫຼ່ຽມ ຄັກເນາະ. ບັນຍາກາດໝູ່ບ້ານເພິ່ນນີ້ສຸດຍອດ ນີ້ ທຳມະຊາດບ້ານເພິ່ນສວຍງາມເນາະ. ໄດ້ມາ ຖ້າເຮົາມາຍາມແລງໆ ເຮົາຈະໄດ້ເຫັນສັດລ້ຽງໃນໝູ່ບ້ານນີ້ເຕັມເດີ່ນບ້ານເລີຍແຫຼະ ເຕັມທຸນບ້ານເລີຍແຫຼະພີ່ນ້ອງເອີຍ. ນີ້ ມາຈຸດນີ້ເຂົາເຈົ້າກໍຈະເຮັດອັນນີ້ໃຫ້ພີ່ນ້ອງເນາະ ຕໍ່ທໍ່ນີ້ໃຫ້ ທໍ່ນີ້ເປັນ ນ້ຳທີ່ເຂົາເຈົ້າເຈາະຈາກນ້ຳໃຕ້ດິນ ຄວາມເລິກໜ້າຈະປະມານ 40 ແມັດເພິ່ນວ່າເນາະ ແລ້ວກໍຈະຕໍ່ໄປແຕ່ລະຄົວເຮືອນ ແຕ່ລະຄົວເຮືອນ ແລ້ວກໍສາມາດເປີດນ້ຳຈາກກ໊ອກນີ້ໂດຍພະລັງງານແສງອາທິດເນາະ. ນີ້ສະດວກສະບາຍ ເຢັນສະບາຍເລີຍເນາະ ດູດເອົາຂຶ້ນມາກິນໄດ້ໂດຍທີ່ບໍ່ຕ້ອງກັ່ນຕອງ. ນີ້ ບ່ອນນ້ຳທີ່ວ່າມັນໄຫຼລົງນີ້ ເຂົາເຈົ້າຕໍ່ໃສ່ທໍ່ນີ້ນະ ໄຫຼລົງທໍ່ນັ້ນ ແລ້ວກໍຊິໄປຕົກຢູ່ພຸ້ນ ຕົກລົງສາຍນ້ຳພຸ້ນເນາະ ເປັນນ້ຳເປື້ອນນ້ຳຫຍັງຕ່າງໆທີ່ຊົມໃຊ້. ແຕ່ທໍ່ໂຕນີ້ໜ້າຈະເປັນທໍ່ນ້ຳທີ່ຕໍ່ມາຈາກພຸ້ນແຫຼະ ຈາກນ້ຳຕົກຕາດພຸ້ນແຫຼະພີ່ນ້ອງເນາະ ສາມາດໄຫຼຕະຫຼອດແລ້ງຕະຫຼອດຝົນຕະຫຼອດປີເລີຍນີ້. ເຢັນຄັກຢູ່ເດ້ພີ່ນ້ອງ. ນີ້ ແລະບ່ອນທີ່ເຂົາເຈົ້າອັນນັ້ນນີ້ ເຂົາເຈົ້າຈະ ອັນນີ້ແຫຼະ ເອົາຫີນ ຫີນນີ້ແມ່ນຫີນ ຫີນດານ ຫີນຈາກໃຕ້ດິນພີ່ນ້ອງເນາະ. ຫຼັງຈາກທີ່ເຂົາເຈົ້າເຈາະນ້ຳບາດານ ເຈາະນີ້ຄືຈັ່ງຊີ້ ແລ້ວມັນຈະມີຂີ້ຫີນນີ້ຂຶ້ນມາເນາະ ລຽງລາຍກະແຈກກະຈາຍຢູ່ທົ່ວບໍລິເວນດັ່ງກ່າວພີ່ນ້ອງເນາະ. ນີ້ລະຄືບັນຍາກາດທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ ຫຼັງຈາກທີ່ບ່າວຕຸກເດີນທາງມາແຕ່ອັນຫ້ວຍທ່ານາຫຼວງເນາະ ຖືວ່າບ່າວຕຸກກໍໄດ້ເດີນທາງເຂົ້າມາໃນໝູ່ບ້ານແຫ່ງນີ້. ເອົ້າ ພີ່ນ້ອງເອີຍ ອັນນີ້ຄືໝູ່ບ້ານໃນຊົນນະບົດ ກະເຊິ່ງມີຊື່ວ່າບ້ານມ່ວງສຸມເນາະ. ເຮົາກໍໄດ້ມາຢ້ຽມຢາມເນາະ ບ້ານຂອງນັກຮຽນ ຫຼືວ່າເປັນບ້ານເກົ່າບ້ານແກ່ທີ່ເຄີຍມາສອນຢູ່ໃກ້ໆນີ້ ແລ້ວກໍເຄີຍມາຫຼິ້ນມາທ່ຽວມາຊົມ ຫຼືວ່າມາພົບປະພໍ່ແມ່ປະຊາຊົນຢູ່ໃນເຂດໝູ່ບ້ານແຫ່ງນີ້. ເຂົາເຈົ້າກໍຍັງຈື່ຈຳໄດ້ດີເລີຍວ່າບ່າວຕຸກເຄີຍມາສິດມາສອນຢູ່ນີ້. ບາງຄົນກໍບໍ່ຈື່ ບາງຄົນກໍຈື່ເນາະ ມີແຕ່ນັກຮຽນ ຫຼືວ່າມີແຕ່ຄົນຮັກ ຄົນລຶ້ງຄົນເຄີຍ. ເຮົາກໍໄດ້ມາເບິ່ງຄວາມປ່ຽນແປງຂອງໝູ່ບ້ານນີ້ ເຊິ່ງໝູ່ບ້ານນີ້ກໍມີທັງໝົດ 32 ຫຼື 34 ຫຼັງຄາເຮືອນພີ່ນ້ອງເນາະ. ເປັນຊົນເຜົ່າຜູ້ໄທທີ່ຍ້າຍຖິ່ນຖານມາແຕ່ພຸ້ນແຫຼະ ເມືອງວັງອ່າງຄຳ ເມືອງວັງອ່າງຄຳ. ບ້ານນີ້ຍັງເປັນບ້ານຮີດເກົ່າຄອງເດີມ ທີ່ເຂົາເຈົ້າຍັງນັບຖືເອົາຮີດເອົາຄອງມາແຕ່ພຸ້ນເນາະ. ຖ້າໃຜເອົາຜົວເອົາເມຍ ຖ້າໃຜມາເອົາເມຍຢູ່ບ້ານນີ້ ກໍຕ້ອງໄດ້ເຮັດຕາມຮີດຕາມຄອງ ກໍຄືຕ້ອງໄດ້ປຸກຕູບເນາະ ປຸກຕູບ ແລ້ວກໍຈະຢູ່ກັນປະມານ 3 ມື້ເນາະ ປະມານ 3 ຄືນກັບ 4 ມື້ ມື້ທີ 4 ຈຶ່ງສາມາດເມືອໄດ້. ອັນນັ້ນຄືເອົາຮີດເກົ່າຄອງເດີມທີ່ນຳມາແຕ່ພຸ້ນແຫຼະ ເມືອງວັງອ່າງຄຳເນາະ ຊົນເຜົ່າຜູ້ໄທແຫ່ງນີ້. ໃນເມື່ອກ່ອນຈະບໍ່ມີໄຟຟ້າ ມາເຖິງປັດຈຸບັນນີ້ກໍປ່ຽນແປງພັດທະນາໄປຫຼາຍ ມີໄຟຟ້າເຂົ້າມາຊົມໃຊ້ເນາະ. ເຮົາກໍສາມາດຊື້ຕູ້ເຢັນເນາະ ໂທລະທັດ ພັດລົມເຂົ້າມາເພື່ອຈະອຳນວຍຄວາມສະດວກ ບໍ່ວ່າຈະເປັນຊື້ເຂົ້າຂອງເຄື່ອງໃຊ້ມາຂາຍໄດ້ເນາະ ຫຼືວ່າຊີ້ນໝູປູປານັ້ນນີ້ ກໍເຮົາສາມາດເອົາມາແຊ່ຕູ້ເຢັນ ໃຊ້ໄດ້ກິນຫຼາຍມື້ ຫຼືວ່າໃຊ້ໄວ້ໄດ້ກິນຫຼາຍມື້ໄດ້ເນາະ. ແລ້ວກະເຮືອນຊານເພິ່ນກໍຖືວ່າແໜ້ນໜາຖາວອນເນາະ ຈາກທີ່ວ່າເຮືອນໄມ້ຕອກຄອກຕາເນາະ ກໍສາມາດ ດຽວນີ້ກໍມີເຮືອນທີ່ວ່າມີຄວາມເຄິ່ງຖາວອນ ຫຼືວ່າແໜ້ນໜາຖາວອນຂຶ້ນຫຼາຍເລີຍ. ແລ້ວກໍເລີ່ມມີສຸຂະອະນາໄມ ກໍຄືມີຫ້ອງນ້ຳເຂົ້າມາເນາະ. ແລ້ວກໍພິເສດ ໝູ່ບ້ານຊົນເຜົ່າຜູ້ໄທໄປຢູ່ໃສຈະມີແຕ່ຄວາມດຸຄວາມໝັ່ນ. ບ້ານນີ້ແທບຈະບໍ່ໄດ້ເຮັດໄຮ່ເນາະ ຈະມີແຕ່ນາທົ່ວໝົດ. ເຂົາເຈົ້າຊາວໄຮ່ຊາວນາ ເຂົາເຈົ້າຈະຫາພື້ນທີ່ທີ່ມັນລາບພຽງ ໃກ້ແຫຼ່ງນ້ຳ ໃກ້ແມ່ນ້ຳ ແລ້ວກໍຈະພາກັນປຸກສ້າງຊາວໄຮ່ຊາວນາເນາະ. ຢາກກິນນ້ຳກິນປູກິນປາກໍລົງໄປໃນນ້ຳໃກ້ໆນີ້ ນີ້ຕິດກັບຫ້ວຍ ຂຶ້ນໄປເທິງນັ້ນກໍຄັກເລີຍ ສະດວກສະບາຍ. ອັນນີ້ຄືຄວາມຮູ້ເລັກໆນ້ອຍໆທີ່ນຳມາຝາກມາຕ້ອນພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ນ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.